ະບາຍດີທຸກຄົນ ສະບາຍດີ FC ທີ່ໜ້າຮັກເນາະ ຫ່າງຫາຍໜ້າຫາຍຕາກັນໄປ 2-3 ເດືອນເນາະ ມື້ນີ້ມາພົບກັບຊ່ອງບ່າວຈັນເຈົ້າເຊັ່ນເກົ່າເຊັ່ນເຄີຍນະທຸກຄົນ. ບໍ່ໄດ້ພົບພໍ້ກັນເປັນຈັ່ງໃດທຸກຄົນ ຍັງຈື່ຍັງຈຳກັນບໍ່? ຕອນນີ້ບ່າວຈັນເຈົ້າກໍເດີນທາງລົງມາທີ່ປາກເຊແລ້ວເນາະ ຫຼັງຈາກທີ່ວ່າຢູ່ສະຫວັນຫຼາຍປີ ແລະກະຫຼາຍເດືອນຫັ້ນແຫຼະ ບໍ່ໄດ້ອັບຄລິບເດີພີ່ນ້ອງເອີຍ ບໍ່ສະດວກບໍ່ສະບາຍ ກໍເລີຍບໍ່ໄດ້ອັບຄລິບເປັນຫຼາຍເດືອນ. ປັດຈຸບັນນີ້ບ່າວຈັນເຈົ້າກໍເດີນທາງມາທີ່ປາກເຊໃນໄລຍະຊ່ວງບຸນປີໃໝ່ລາວເນາະ ຈະເຫັນເພິ່ນເສບເພິ່ນງານຢູ່ນັ້ນ ຄືເພິ່ນກິນລ້ຽງ. ຕອນນີ້ບ່າວຈັນເຈົ້າຢູ່ທີ່ບໍລິເວນສາລາຄຳເນາະ ນີ້ເພິ່ນເອີ້ນວ່າສາລາຄຳ ເພິ່ນເອີ້ນຊື່ໆເດີພີ່ນ້ອງ ສາລາຄຳ ບໍ່ໄດ້ເຮັດດ້ວຍຄຳດ້ວຍຫຍັງດອກ. ແລ້ວກະຢູ່ທີ່ແຄມເຊ ມາຂີ່ລົດເລາະຫຼິ້ນພີ່ນ້ອງ ທ່ຽງ ອາກາດຮ້ອນອົບອ້າວອີ່ຫຼີ. ດຽວບ່າວຈັນເຈົ້າຊິພາທຸກຄົນເລາະເບິ່ງແຄມຂອງ ເລາະເບິ່ງນະຄອນປາກເຊນີ້ແຫຼະ ໃນຊ່ວງໄລຍະໃກ້ຈະຮອດບຸນປີໃໝ່ເນາະ ມື້ອື່ນເພິ່ນກໍຈະເອົາພະລົງແລ້ວພີ່ນ້ອງເອີຍ ບຸນປີໃໝ່ລາວຕາມສາສະໜາພຸດວ່າຊັ້ນຊະ. ເພິ່ນປູຢາງໄວ້ທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ແຄມຂອງນະຄອນປາກເຊ ເບື້ອງເທິງເພິ່ນກໍປູຢາງແລ້ວເນາະ ເພາະວ່າເພິ່ນເຮັດສຳເລັດແລ້ວ. ເພິ່ນກໍສ້າງມາໄດ້ໜ້າຈະຫຼາຍເຕີບຫັ້ນນະພີ່ນ້ອງ ດັ່ງທີ່ເຮົາເຫັນ. ໂອ້ ໂທ້ ກໍສວຍງາມຢູ່ເນາະ ແຕ່ວ່າກໍຍັງລາຍລະອຽດເລັກໆນ້ອຍໆເນາະ ແບບໃຫ້ມັນງາມຂຶ້ນຕື່ມ ສາໃນຫູໃນຕາ ບາງຢ່າງກໍຍັງບໍ່ທັນໄດ້ເກັບລາຍລະອຽດກໍເນາະ ເພາະວ່າເພິ່ນກໍບໍ່ທັນໄດ້ແລ້ວ 100% ຫັ້ນແຫຼະ ຕາມເບິ່ງເນາະ. ກໍມີຮົ່ມໄມ້ຮົ່ມຫຍັງຢູ່ ນີ້ຄືຮົ່ມໄມ້ ຕົ້ນໄມ້ເກົ່າແຕ່ກີ້ ເພິ່ນກໍເອົາຕົ້ນໃໝ່ມາປູກນຳ. ກວ້າງຍາວເລີຍ ເບື້ອງເທິງນີ້ເພິ່ນກະປູຢາງຄັກແລ້ວ ຄັກແລ້ວພີ່ນ້ອງ. ແຕ່ວ່າສະພາບອາກາດຍາມແລ້ງຢູ່ທີ່ນະຄອນປາກເຊ ຫຼືວ່າທົ່ວປະເທດລາວ ມັນກະບໍ່ເອື້ອອຳນວຍແກ່ການທ່ອງທ່ຽວເນາະ ບໍ່ເອື້ອອຳນວຍແກ່ການຢູ່ກາງແຈ້ງປານໃດ. ດັ່ງທີ່ເຮົາເຫັນນີ້ແຫຼະ ທາງໜ້າເຮົາກໍເປັນພູສະເດົາເນາະ ພູມະໂລງ ກໍແທບຊິບໍ່ເຫັນເລີຍພີ່ນ້ອງ. ເປັນໝອກເປັນຄວັນໄຟເນາະ. ເຂົ້າໃຈວ່າທາງພີ່ນ້ອງຊາວບ້ານຄົນລາວເຮົານີ້ແຫຼະ ຊ່ວງນີ້ເປັນຊ່ວງຖາງໄຮ່ຖາງສວນເນາະ ຖາງໄຮ່ຖາງສວນ ຈູດໄຮ່ຈູດສວນ ກໍເລີຍເຮັດໃຫ້ມີໝອກມີຄວັນໄຟຫຼາຍກວ່າຍາມຝົນເນາະ. ປາດ ປາດ ເພິ່ນອາບນ້ຳພີ່ນ້ອງ ພໍ່ລູກ ສາມພໍ່ລູກເພິ່ນອາບນ້ຳ. ແກະສະຫຼີມາອາບນ້ຳເລີຍ. ນະຄອນປາກເຊ.